ທຸກຄົນເຫັນໂພສນີ້ແລ້ວຢາກມາຕັ້ງຄຳຖາມນຳທຸກຄົນເນາະ ກໍຄືເປັນຫຍັງພະຍັກສີພະນົມຈຶ່ງຢາກຕິດທີມຊາດໄທເນາະ? ຜົມຢາກຕິດທີມຊາດໄທຄັບ ຄືປະໂຫຍກຈາກໃຈຂອງດາວເຕະທີ່ມີ DNA ສປປ ລາວ ແຕ່ເວົ້າລາວບໍ່ໄດ້ ເພາະເຕີບໃຫຍ່ຢູ່ເມືອງຈັນ. ຄວາມຝັນຂອງບິກພະຍັກສີພະນົມ ເຈົ້າຂອງລາງວັນ MVP ແລະ ດາວເຕະສູງສຸດອັນດັບສອງຂອງລາຍການຟຸດບອນເຈັດສີ ຈາກທີມ ອວຈ ໄຊນາດ. ທຳໄມພະຍັກສີພະນົມຈຶ່ງຢາກໄດ້ສັນຊາດໄທ ທັງໆທີ່ໂຕເອງເປັນຄົນລາວ ແລະ ຍັງຕິດທີມຊາດລາວເນາະ? ກໍຄືລ່າສຸດເນາະພີ່ນ້ອງເນາະ ກໍຄືຂ້ອຍຢາກຈະມາຕັ້ງຄຳຖາມເນາະ ຂ້ອຍເວົ້າໄທບໍ່ເປັນປານໃດ ແຕ່ວ່າກໍຄືທີ່ມາເວົ້າມື້ນີ້ກໍຄື ເປັນຫຍັງພະຍັກສີພະນົມຈຶ່ງຢາກໄດ້ສັນຊາດໄທ ຈຶ່ງຢາກຕິດທີມຊາດໄທເນາະພີ່ນ້ອງເນາະ? ກໍຄືແບບວ່າຂ້ອຍບໍ່ເຂົ້າໃຈນະ ຂ້ອຍຢູ່ປະເທດໄທມາຫຼາຍປີເນາະພີ່ນ້ອງເນາະ ແຕ່ຖ້າຖືສອງສັນຊາດນີ້ ຂ້ອຍໂອເຄນະ ແຕ່ມັນຄົງເປັນໄປໄດ້ຍາກທີ່ຄົນລາວເຮົາຊິໄດ້ສັນຊາດໄທເນາະພີ່ນ້ອງເນາະ ນອກຈາກວ່າເຮົາເຮັດຄຸນລະປະໂຫຍດອີ່ຫຍັງຫຼາຍຢ່າງ ຫຼາຍໆຢ່າງກໍຍັງຍາກເນາະພີ່ນ້ອງເນາະ. ຂ້ອຍຄິດວ່ານະ ມັນຍາກແຮງທີ່ຈະໄດ້ສັນຊາດໄທເນາະ ແຕ່ຖ້າເກີດໃນໄທນີ້ ຖາມວ່າມັນໄດ້ບໍ່ເນາະພີ່ນ້ອງເນາະ? ກໍຄືພະຍັກສີພະນົມນີ້ເນາະ ກໍຄືລາວເວົ້າລາວບໍ່ໄດ້ເລີຍເນາະ ເວົ້າລາວບໍ່ໄດ້ເລີຍ ກໍຄືພໍ່ເປັນຄົນລາວ ແມ່ເປັນຄົນລາວ ແຕ່ວ່າເວົ້າລາວບໍ່ໄດ້ເນາະ ເວົ້າລາວບໍ່ເປັນເລີຍ ກໍເລີຍລາວກໍຢາກໄດ້ສັນຊາດໄທເນາະ. ຂ້ອຍຄິດວ່າໂອກາດທີ່ຈະໄດ້ສັນຊາດໄທມີສູງບໍ່ທຸກຄົນ? ອັນນີ້ຂ້ອຍຄິດສ່ວນໂຕຂ້ອຍນະ ຂ້ອຍຄິດວ່າມີສູງນະ ເພາະວ່າໜຶ່ງ ລາວເກີດທີ່ໄທເນາະ ສອງ ລາວກໍຫຼິ້ນໃຫ້ກັບປະເທດໄທຫຼາຍຢ່າງເນາະພີ່ນ້ອງເນາະ ແຕ່ 50-50 ນະ ອາດຈະໄດ້ ຫຼື ອາດຈະບໍ່ໄດ້ເນາະພີ່ນ້ອງເນາະ ກໍຄືຂ້ອຍໃຫ້ບໍ່ໄດ້ນີ້ຫຼາຍກວ່າເນາະພີ່ນ້ອງເນາະ ເພາະວ່າຍັງບໍ່ໄດ້ຫຼິ້ນໃຫ້ກັບລະດັບຊາດລະດັບຫຍັງນະ ຖ້າເກັ່ງໃຫ້ລະດັບຊາດ ຍັງຜ່າລະດັບຊາດ ຍັງ ກໍຄືໂຄດເກົາຫຼີຫັ້ນເນາະ ໂຄດເກົາຫຼີກໍເຮັດຄຸນລະປະໂຫຍດຫຼາຍເດ້ ຈຶ່ງໄດ້ສັນຊາດໄທເນາະ ກໍຍາກເຕີບເດ້ ຍາກແຮງເລີຍແຫຼະເນາະ. ບັດນີ້ເນາະ ແລະ ຄົນລາວຫຼາຍໆຄົນເນາະ ເປັນຫຍັງຈຶ່ງວ່າຢາກໄດ້ສັນຊາດໄທເນາະ? ຂ້ອຍຢູ່ໄທມາ 10 ປີເນາະ ບໍ່ເຄີຍຄິດຢາກໄດ້ສັນຊາດໄທເລີຍເນາະພີ່ນ້ອງເນາະ ບໍ່ເຄີຍຄິດເລີຍເນາະພີ່ນ້ອງ ຢ່າມາດ່າຂ້ອຍເດີພີ່ນ້ອງ ກໍຄືເຫດຜົນຂ້ອຍບໍ່ຢາກໄດ້ສັນຊາດໄທ ກໍຄື ຈິງໆມັນກໍບໍ່ໄດ້ຢູ່ແລ້ວເນາະພີ່ນ້ອງເນາະ ແຕ່ກໍຂ້ອຍກໍບໍ່ໄດ້ຢູ່ແລ້ວເນາະ ແຕ່ຂ້ອຍຄິດວ່າໜຶ່ງເນາະ ຄວາມຄິດຂອງຂ້ອຍເນາະ ບໍ່ມີໝູ່ເນາະພີ່ນ້ອງ ບໍ່ມີໝູ່ເປັນຄົນໄທ ບໍ່ມີຄົນຮູ້ຈັກ ບໍ່ມີພີ່ນ້ອງເປັນຄົນໄທເລີຍເນາະ ຈຶ່ງເຮົາມາຢູ່ ສົມມຸດເຮົາຢູ່ໃນກຸງເທບເນາະ ເຮົາບໍ່ຮູ້ຈັກໃຜເລີຍ ເຮົາບໍ່ຮູ້ຈັກໃຜເລີຍເນາະ ເຮົາບໍ່ມີຍາດຕິພີ່ນ້ອງຫຍັງເລີຍເນາະ ຂ້ອຍກໍເລີຍບໍ່ຢາກໄດ້ສັນຊາດໄທເນາະ. ອັນນີ້ເຫດຜົນທີໜຶ່ງ. ເຫດຜົນທີສອງ ບໍ່ມີເນາະ ເຫດຜົນທີໜຶ່ງນັ້ນແຫຼະ ແລະ ຖ້າໄດ້ເນາະ ຂ້ອຍຢາກໄດ້ສອງສັນຊາດເນາະ ຢູ່ລາວກໍໄດ້ ຢູ່ໄທກໍໄດ້. ຢູ່ໄທເອົາໄວ້ເຮັດຫຍັງ? ຢູ່ໄທນີ້ເອົາໄວ້ຊື້ລົດອີ່ຫຍັງເນາະ ຄືຊື້ລົດຢູ່ປະເທດໄທນີ້ລາຄາຖືກເນາະພີ່ນ້ອງເນາະ ຊື້ລົດຢູ່ໄທລາຄາຖືກ ແຕ່ຢູ່ລາວນີ້ເໝາະແກ່ການໃຊ້ຊີວິດກັບພໍ່ແມ່ພີ່ນ້ອງອີ່ຫຍັງແບບນີ້ເນາະ. ໃນຄວາມຄິດຂອງຂ້ອຍເດີພີ່ນ້ອງເດີ ກໍຄືເໝາະແກ່ການໃຊ້ຊີວິດເນາະ ແຕ່ຢູ່ປະເທດໄທເນາະ ຖ້າໄດ້ສັນຊາດໄທ ເໝາະແກ່ການລົງທຶນ ເໝາະແກ່ການເຮັດທຸລະກິດເນາະພີ່ນ້ອງເນາະ ມັນຈະງ່າຍສະດວກສະບາຍເນາະ ຖ້າເຮົາໄດ້ສັນຊາດໄທ. ແຕ່ຖ້າເຮົາໄດ້ສັນຊາດຕ່າງປະເທດນີ້ ຖ້າເຮົາບໍ່ລວຍເນາະ ເຮົາກໍຈະເຮັດບໍ່ໄດ້ໃນທຸລະກິດເນາະ ເຮົາຕ້ອງໄປຈົດທະບຽນໂນ່ນນີ້ນັ້ນເນາະ. ແຕ່ຖ້າເຮົາມີນັ້ນເນາະ ຢ່າງເຊັ່ນເຮົາລົງທຶນຫຍັງເນາະ ເຮົາກໍລົງໄດ້ສະບາຍເລີຍ ໂຫຼດແອັບນັ້ນແອັບນີ້ມາລົງທຶນກໍໄດ້ເລີຍເນາະ. ຢ່າງທຶນໜ້ອຍຫຍັງກໍຊື້ຫຸ້ນຫຍັງກໍ ສົມມຸດເຮົາຊື້ຫຸ້ນສະສົມມັນກໍໄດ້ ແຕ່ຄົນລາວເຮົາມັນຈະຍາກເນາະພີ່ນ້ອງເນາະ ມັນຈະຍາກ. ອັນນີ້ຄວາມຄິດຂອງຂ້ອຍເນາະພີ່ນ້ອງເດີ ຖ້າເປັນໃນເວນີ້ເນາະ ຖ້າໄດ້ສັນຊາດໄທກໍຈະເອົາໄວ້ຊື້ລົດເນາະພີ່ນ້ອງເນາະ ເອົາໄວ້ເຮັດທຸລະກຳຕ່າງໆເນາະພີ່ນ້ອງ ເພາະວ່າຢູ່ປະເທດໄທມີຫຼາຍຢ່າງເນາະພີ່ນ້ອງເນາະ ບໍ່ວ່າຈະເປັນຮັກສາຟຣີອີ່ຫຍັງໂນ່ນນີ້ນັ້ນເນາະ ຖ້າເຮົາບໍ່ມີເງິນ ມັນເປັນແບບນີ້. ແຕ່ຢູ່ລາວເໝາະແກ່ການໃຊ້ຊີວິດກັບຄອບຄົວ ໃຊ້ຊີວິດສະຫງົບລຽບງ່າຍເນາະພີ່ນ້ອງເນາະ ແບບບໍ່ຄ່ອຍວຸ່ນວາຍປານໃດເນາະພີ່ນ້ອງເນາະ. ແຕ່ຢູ່ປະເທດໄທນີ້ ມັນກໍສະບາຍຢ່າງໜຶ່ງ ເສຍຢ່າງໜຶ່ງເນາະພີ່ນ້ອງ. ເສຍກໍຄືເຮົາບໍ່ມີພີ່ບໍ່ມີນ້ອງເນາະ ແບບນີ້ມັນຂໍ້ເສຍ ກໍຄືຂໍ້ດີກໍຫຼາຍຢ່າງເນາະພີ່ນ້ອງ ບໍ່ວ່າຈະເປັນຮັກສາ 30 ບາດອີ່ຫຍັງກໍ ຖ້າເປັນຄົນໄທຈະຮັກສາຟຣີແມ່ນບໍ່ພີ່ນ້ອງ? ອັນນີ້ກໍເປັນເຫດຜົນທີ່ວ່າອັນນັ້ນເນາະພີ່ນ້ອງເນາະ. ແລ້ວຂ້ອຍເຫັນຄອມເມັນຄົນລາວຫຼາຍໆຄົນເນາະພີ່ນ້ອງ ທີ່ຢາກໄດ້ສັນຊາດໄທເນາະພີ່ນ້ອງເນາະ. ຈິງໆແລ້ວມັນກໍໄດ້ຍາກເນາະພີ່ນ້ອງ ໄດ້ຍາກແຮງ ຄືດັ່ງທີ່ເວົ້າຫັ້ນແຫຼະ. ສັນຊາດໄທບໍ່ໄດ້ໄດ້ງ່າຍໆ ນອກຈາກວ່າເຈົ້າເຮັດຄຸນນະປະໂຫຍດໃຫ້ແກ່ປະເທດໄທຫຼາຍອີ່ຫຼີ ເຈົ້າຈຶ່ງຈະໄດ້ສັນຊາດໄທເນາະ. ປະມານນີ້ເນາະພີ່ນ້ອງເນາະ. ກໍຄືຄລິບນີ້ກໍຢາກຈະມາຕັ້ງຄຳຖາມເລັກໆນ້ອຍໆ ກໍຄືເຫັນຊ່ວງນີ້ກໍຄືໄປເບິ່ງຄອມເມັນ ແລ້ວເຫັນຄອມເມັນຄົນລາວຫຼາຍໆຄົນບອກວ່າຢາກໄດ້ສັນຊາດໄທເນາະ ປະມານນີ້. ແລ້ວກໍນັກກິລາລາວກໍກຳລັງດັງຕອນນີ້ ກໍຄືຢາກໄດ້ສັນຊາດໄທ ຢາກຕິດທີມຊາດໄທເນາະພີ່ນ້ອງ ປະມານນີ້ແຫຼະ. ກໍບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ຄລິບນີ້ກໍຈະມາເວົ້າປະມານນີ້ເລີຍເນາະພີ່ນ້ອງ. ມັນບໍ່ມີຫຍັງຊິເວົ້າຕໍ່ແລ້ວເນາະທຸກຄົນ. ທີມຊາດ ເປັນຫຍັງຈຶ່ງວ່າຢາກໄດ້ສັນຊາດໄທເນາະ ແລ້ວຄອມເມັນມາແດ່ເນາະ ກໍຄືເພື່ອເປີດຂໍ້ມູນໃຫ້ຂ້ອຍເນາະ. ຂ້ອຍກໍເຄີຍຢູ່ປະເທດໄທມາຫຼາຍປີ ແຕ່ວ່າບໍ່ເຄີຍຄິດຢາກໄດ້ສັນຊາດໄທເນາະ. ກໍຄືໂອເຄລະ ຢູ່ປະເທດໄທມັນກໍມີດີຫຼາຍຢ່າງເນາະພີ່ນ້ອງ ແຕ່ວ່າເຮົາບໍ່ມີໝູ່ມີຄູ່ ບໍ່ມີອີ່ຫຍັງນູ້ນນີ້ນັ້ນ ບໍ່ຮູ້ຈັກຫຍັງເນາະ ກໍເລີຍບໍ່ໄດ້ຄິດເລື່ອງນັ້ນເລີຍເນາະ ຈິງໆ ຫຼືວ່າມັນເປັນເລື່ອງທີ່ໄກຕົວທີ່ສຸດເນາະ ກໍເລີຍບໍ່ໄດ້ຄິດແບບນີ້ນະເນາະພີ່ນ້ອງ. ໂອເຄເນາະ ຄລິບນີ້ກໍຊິຈົບປະມານນີ້ເນາະພີ່ນ້ອງເນາະ. ກາບຂອບອົກຂອບໃຈພໍ່ແມ່ພີ່ນ້ອງໝົດທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍເດີພີ່ນ້ອງເນາະ. ຖ້າມັກກໍຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບ. ຂອບຄຸນທຸກໆຄົນເນາະ ບໍ່ວ່າພີ່ນ້ອງຝັ່ງໄທຝັ່ງລາວກໍຂອບຄຸນເນາະ. ຖ້າຜິດພາດປະການໃດກໍຂໍໂທດຂໍອະໄພເນາະພີ່ນ້ອງເນາະ. ບາຍບາຍ.